ບາຍດີ ແລະກໍສະຫວັດດີເນາະ ພໍ່ແມ່ພີ່ນ້ອງ. ມື້ນີ້ມາພົບມາພໍ້ກັບຊ່ອງຂອງນ້ອງຕາ ມົນດົງແງວອີກແລ້ວ. ນີ້ນ້ອງຕາກໍຖືຂອງເນາະພີ່ນ້ອງ ຊິພາພີ່ພານ້ອງມາຂຸດແມງຂະໜູນພີ່ນ້ອງ. ຢູ່ເຮືອນຫຼາຍກໍເບື່ອ ຄັດຂອງກ່ອນ. ນີ້ກໍເຮົາກໍມາຫາແມງຂະໜູນພີ່ນ້ອງ. ນີ້ກໍພໍ້ແລ້ວຄວາຍໜຶ່ງພີ່ນ້ອງ ມາເບິ່ງ ມາເບິ່ງ. ນີ້ພີ່ນ້ອງ ກຳລັງຂຸດເນາະ ດິນກໍແຂງໆ. ໂອ້ຍ ໜ້າຊິເລິກຢູ່. ເຮົາມາເບິ່ງນຳກັນເລີຍເນາະພີ່ນ້ອງ ວ່າຊິໄດ້ບໍ່ຄວາຍນີ້. ບໍ່ມີແມງແຄງບໍ່ວະ? ສຳລັບພີ່ນ້ອງ ຄວາຍນະ ຄວາຍດຽວບໍ່ໄດ້ຊ້ຳ ລໍຄວາຍໃໝ່. ນີ້ ມາເບິ່ງຄວາຍນີ້ ກໍບໍ່ຮູ້ວ່າຊິມີຫຼືບໍ່ເນາະ. ລອງຂຸດເບິ່ງກ່ອນພີ່ນ້ອງເອີຍ. ບໍ່ໄດ້ມາຄົນດຽວດອກພີ່ນ້ອງເອີຍ ຕອນນີ້ຢູ່ຄົນດຽວ ແຕ່ວ່າໝູ່ອີກສອງຄົນອີກຂ້າງໜຶ່ງເນາະ. ຢູ່ປ່າຢູ່ດົງງຽບສະຫງັດຂະໜາດພີ່ນ້ອງເອີຍ. ຄວາຍທີສອງ ຄວາຍທີສາມຜ່ານໄປແລ້ວເນາະພີ່ນ້ອງ ເຮົາກໍຍັງບໍ່ໄດ້ຢູ່. ມື້ນີ້ຊິໄດ້ກິນຢູ່ບໍ່ແມງຂະໜູນເຮົານີ້ເນາະ. ເຮົາກໍໄດ້ມາໜຶ່ງໂຕເນາະພີ່ນ້ອງ. ໂດຍຢູ່ນີ້ມີສອງຄວາຍຕິດກັນເນາະ ສອງສາມໝ່ອງ ເຮົາກໍເລີຍຂຸດຕໍ່ເລີຍ. ເຮົາກໍຊິໄດ້ຄລິບມາແບບຍາວໆແດ່ຈັກໜ້ອຍເນາະ. ພາກສຽງກໍມີແຕ່ສຽງລົບກວນ ລູກມັນດື້ແຮງໝໍນີ້. ເວລາໄດ້ເພິ່ນກໍຊິຍິ້ມແດ່ຈັກໜ້ອຍແຫຼະ ດີໃຈ. ເບິ່ງໜ້າຕາສະພາບບໍ່ຢາກຊິເວົ້າເລີຍ ຮ້ອນ ແດດກໍຮ້ອນ ຈົນເປັນວິນ ຮາກຢາກອອກແລ້ວ. ຢູ່ນີ້ໄດ້ສາມຄວາຍລຽນກັນເລີຍເນາະພີ່ນ້ອງ. ໝູ່ບ້ານຄົນອື່ນຮ້ອງຈັ່ງໃດເນາະ ແຕ່ວ່າບ້ານນ້ອງຕາຮ້ອງວ່າແມງຂະໜູນໝອກເນາະ ຫຼືວ່າແມງຂະໜູນໂຕທີ່ມັນບໍ່ໃຫຍ່ຫັ້ນນະ. ກະມີຫຼາຍຢູ່ພີ່ນ້ອງເອີຍ ແຕ່ວ່າຂຸດບໍ່ໄຫວ ເພາະວ່າຂີ້ດິນມັນແຂງ. ບາງຄົນເຂົາຂຸດເກັ່ງກະໄດ້ຫຼາຍຢູ່ ແຕ່ນ້ອງຕາຂຸດບໍ່ເກັ່ງກະເລີຍໄດ້ໜ້ອຍພີ່ນ້ອງເອີຍ. ພໍດີໄດ້ພໍກິນນີ້ແຫຼະ. ມາລຸ້ນນຳກັນວ່າມື້ນີ້ເຮົາຊິໄດ້ສ່ຳໃດເນາະ. ໄມ່ມີ ບໍ່ໄດ້ຊ້ຳພີ່ນ້ອງເອີຍ ຄວາຍນີ້. ໄປເບິ່ງໝ່ອງໃໝ່ ມາເບິ່ງໝ່ອງນີ້ເນາະ ວ່າຊິມີບໍ່. ມັນຢູ່ໃນນ້ອຍໜຶ່ງ ຕົ້ນໄມ້ນ້ອຍພີ່ນ້ອງ ມັນຈະຢູ່ເປັນອຸ່ນໆຢູ່ດອກ. ເດ້ພີ່ນ້ອງ ສຸດທ້າຍເຮົາກະເບິ່ງດູວ່າເຮົາຊິໄດ້ຫຼືບໍ່ໄດ້ເນາະ ຄວາຍນີ້. ນີ້ໄດ້ໂຕໜຶ່ງພີ່ນ້ອງ ນີ້ແມງຂະໜູນແມ່ໄຂ່ ໄດ້ໜຶ່ງໂຕໄປເລີຍ. ມາເປີດເບິ່ງອີກເນາະ ຄືເຫັນອີກຄວາຍໜຶ່ງຢູ່ນີ້ ບໍ່ແມ່ນເຮົາ ຍ່ອງໆໄປເລື້ອຍໆ. ຢູ່ປ່າດອນບໍ່ ຕ້ອງຂຸດ. ບາງຮູກໍມີ ບາງຮູກໍບໍ່ມີ. ຢ່າຂາຍ ຈະໄດ້ໂຊລົງດາກ ເພິ່ນກຸ້ມໄປພາກອຳເພີ. ໂຕໃຫ້ເອີຍນີ້ສາມໂຕພຸ້ນ ນ້ອຍ ໄດ້ຈັກໂຕ? ສາມໂຕ. ຮ້ອນຂະໜາດເລີຍ ອັນນັ້ນ.